ວ່າດ້ວຍໂທດຂອງຄວາມບໍ່ອົດທົນ ແລະ ຄຸນຂອງຄວາມອົດທົນ. ສູດທີໜຶ່ງ. ພິກຂຸທັງຫຼາຍ, ໂທດຂອງຄວາມບໍ່ອົດທົນຫ້າປະການນີ້ ຫ້າປະການເປັນຢ່າງໃດ? ຄື ໜຶ່ງ, ຜູ້ບໍ່ອົດທົນຍ່ອມບໍ່ເປັນທີ່ຮັກ, ບໍ່ເປັນທີ່ພໍໃຈຂອງຄົນເປັນອັນຫຼາຍ. ສອງ, ຍ່ອມເປັນຜູ້ຫຼາຍດ້ວຍເວນ. ສາມ, ຍ່ອມເປັນຜູ້ຫຼາຍດ້ວຍໂທດ. ສີ່, ຍ່ອມເປັນຜູ້ຫຼົງກະທຳກາລະ, ກໍຄືຂາດສະຕິໃນເວລາຕາຍ. ຫ້າ, ເມື່ອຕາຍໄປແລ້ວ ຍ່ອມເຂົ້າເຖິງອະບາຍ, ທຸຄະຕິ, ວິນິບາດ, ນະລົກ. ພິກຂຸທັງຫຼາຍ, ໂທດຂອງຄວາມບໍ່ອົດທົນຫ້າປະການນີ້ແລ. ອານິສົງຂອງຄວາມອົດທົນ. ພິກຂຸທັງຫຼາຍ, ອານິສົງຂອງຄວາມອົດທົນຫ້າປະການນີ້ ຫ້າປະການເປັນຢ່າງໃດ? ຄື ໜຶ່ງ, ຜູ້ອົດທົນຍ່ອມເປັນທີ່ຮັກ, ເປັນທີ່ພໍໃຈຂອງຄົນເປັນອັນຫຼາຍ. ສອງ, ຍ່ອມເປັນຜູ້ບໍ່ຫຼາຍດ້ວຍເວນ. ສາມ, ຍ່ອມເປັນຜູ້ບໍ່ຫຼາຍດ້ວຍໂທດ. ສີ່, ຍ່ອມເປັນຜູ້ບໍ່ຫຼົງກະທຳກາລະ. ຫ້າ, ຫຼັງຈາກຕາຍໄປ ຍ່ອມເຂົ້າເຖິງສຸຄະຕິໂລກສະຫວັນ. ພິກຂຸທັງຫຼາຍ, ອານິສົງຂອງຄວາມອົດທົນຫ້າປະການນີ້ແລ.